ເອົ້າ ເຈົ້າຍັງຊິຂີ່ເວັບ 100 ຢູ່ ເຮົາຈົນອັບຊີຊີໄປຂີ່ພວກນັ້ນແຫຼະອ້າຍ. ເອົາ ອ້າຍ ເຈົ້າປ່ຽນມາຂີ່ລົດແບບນີ້ແລ້ວຫວາ? ໂອ້ຍ ອ້າຍປ່ຽນມາຂີ່ລົດພວກນີ້ດົນແລ້ວເດ້. ເອົາ ເປັນຫຍັງ? ໂອ້ຍ ອ້າຍມາຂີ່ເວັບ 100 ດົນແລ້ວ. ຂີ່ລົດແບບໂຕບໍ່ໄດ້ ອ້າຍເຈັບຫຼັງເຈັບແອວດຽວນີ້ນະ ຂີ່ບໍ່ໄດ້ ຂີ່ໄປໄກອ້າຍກໍປວດ. ດຽວນີ້ອ້າຍຍອມ ອ້າຍບໍ່ໄດ້ຂີ່ລະ. ເອົ້າ ເຈົ້າຍັງຊິຂີ່ເວັບ 100 ຢູ່ ເຮົາຈົນອັບຊີຊີໄປຂີ່ພວກນັ້ນແຫຼະອ້າຍ. ແມ່ນລະ ອ້າຍຊິຂີ່ເວັບ 100 ໄປກ່ອນ ມັນຂີ່ງ່າຍຂີ່ສະບາຍ ມັນຂີ່ບໍ່ປວດຫຼັງປວດແອວນະ. ທີ່ຈິງອ້າຍກໍຢາກຂີ່ຢູ່ດອກລົດແບບໂຕ. ວ່າໆ ເຂົ້າໄປຕັດຜົມກ່ອນອ້າຍ. ເອົ້າ ໄປໃສມານ້ອງຊາຍ? ວ່າຊິມາຊວນເຈົ້າໄປຂີ່ລົດຫຼິ້ນອອກທຣິບອາທິດໜ້າ. ໂອ້ ພາກັນໄປໂລດເດີ ອ້າຍບໍ່ໄຫວດອກ ຂີ່ລົດໄກນະ ປວດຫຼັງ ເຈັບແອວແຮງອ້າຍນະຊ່ວງນີ້. ດຽວມາຂີ່ເວັບ 100 ນີ້ເດ້ ອ້າຍນະບໍ່ໄດ້ຂີ່ລົດແບບໂຕລະເດ້. ອ້າວ ເຈົ້າຄືບໍ່ກິນ ອັນນີ້ຄືພວກເຮົາກິນ. ໂອ້ຍ ອ້າຍບໍ່ກິນ ແນວພວກໂຕກິນ ອ້າຍບໍ່ຫຼິ້ນ ອ້າຍບໍ່ຫຼິ້ນ ຍອມອ້າຍນະ. ອ້າວ ບໍ່ແມ່ນອັນທີ່ເຈົ້າຄິດໄດ໋. ນີ້ ໂຕນີ້ນີ້. ໂອ້ ແມ່ນຫວາ? ເອົາ ແມ່ນຫຍັງ? ກາເຟໄຮເອັດ ແກ້ອາການອິດ. ໂອ້ ກາເຟໄຮເອັດ ແກ້ອາການອິດເມື່ອຍ ເຈັບຫຼັງເຈັບແອວ ແລະຍັງມີສັບພະຄຸນຫຼາຍໆຢ່າງອີກເດ້ນີ້ອ້າຍ. ໂອ້ ມັນກໍເໝາະກັບອ້າຍຕົວະແນວນີ້ນະ. ແມ່ນໆໆ ເອົາ. ໂອ້ ອັນນີ້ຂອງຂ້ອຍເດ້. ວ່າຊິມາຕັດຜົມ ຊ່າງຕັດຜົມກໍບໍ່ຢູ່. ເອົ້າ ກໍອ້າຍນີ້ເດ້ຕັດຜົມ. ໂອ້ ວ່າ ງ່າຍແລ້ວເນາະ ຕັດຫວາ? ຕັດຕົວະ ໄປໆ. ແນ່ ມາຖ້າອ້າຍດົນລະຫວາ? ກ໋ວຍຕຽວ. ໂອ້ ສະບາຍດີອ້າຍ. ສະບາຍດີ ສະບາຍດີ. ເປັນໃດນ້ອງຊາຍ ຄັນນີ້ຄັກບໍ່? ໂອ້ ຄັກແທ້. ຂອບໃຈເດີນ້ອງຊາຍທີ່ແນະນຳກາເຟດີໆໃຫ້ອ້າຍ ໄດ້ກັບມາຂັບລົດແບບນີ້ອີກ. ຄັກຫຼາຍ ຄັກຫຼາຍ.